ສະບາຍດີເນາະ, ຂ້າພະເຈົ້າ ທ່ານໝໍອ້ອຍ ວັດທະນາພອນ ລັດຖະຟ້າສະຫວ່າງ. ມື້ນີ້ທ່ານໝໍຈະມາໃຫ້ຄວາມຮູ້ກ່ຽວກັບພະຍາດໄວຣັສຕັບອັກເສບບີເນາະ, ເຊິ່ງວ່າພະຍາດນີ້ຖືວ່າເປັນພະຍາດທີ່ຮ້າຍແຮງໃດ໋, ມັນເປັນໜຶ່ງໃນສາເຫດຫຼັກໆ ສາເຫດຕົ້ນໆ ຂອງການເກີດເປັນພະຍາດມະເຮັງຕັບຢູ່ໃນ ສປປ ລາວ ຂອງພວກເຮົາ. ຖ້າຈະເວົ້າເຖິງພະຍາດໄວຣັສຕັບອັກເສບບີນີ້ ມັນເປັນພະຍາດໜຶ່ງທີ່ເກີດມາຈາກການຕິດເຊື້ອໄວຣັສໂຕໜຶ່ງເນາະ ທີ່ມີຊື່ວ່າ ເຮປາໄຕຕິສບີໄວຣັສເນາະ. ການຕິດເຊື້ອໂຕນີ້ ຖ້າວ່າມັນເຂົ້າໄປໃນຮ່າງກາຍຂອງພວກເຮົານັ້ນ ໂຕການສຳຄັນທີ່ມັນຈະໄປທຳຮ້າຍ ໄປທຳລາຍກ່ອນອື່ນໝົດນັ້ນ ກໍຄືມັນຈະໄປທຳຮ້າຍຈຸລັງຕັບຂອງພວກເຮົາເນາະ. ຖ້າວ່າບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງ, ບໍ່ໄດ້ຮັບການປິ່ນປົວທີ່ເໝາະສົມ, ກໍສາມາດນຳໄປສູ່ການເກີດເປັນພະຍາດມະເຮັງຕັບໄດ້ເນາະ. ສະນັ້ນແຫຼະ ມື້ນີ້ພວກເຮົາຈະມາເວົ້າເຖິງຄວາມຮ້າຍແຮງຂອງພະຍາດ, ມາເວົ້າເຖິງອາການ, ມາເວົ້າເຖິງວິທີການຕິດຕໍ່, ການປິ່ນປົວ ແລະ ການປ້ອງກັນພະຍາດດັ່ງກ່າວເນາະ. ແລະ ໂດຍສະເພາະຈະມາບອກເຖິງຄວາມສຳຄັນໃນແມ່ຍິງຖືພາ, ເປັນຫຍັງຈຶ່ງຄວນລະວັງກ່ຽວກັບພະຍາດນີ້ ແລະ ເປັນຫຍັງຈຶ່ງຄວນໄດ້ຮັບການກວດພະຍາດໄວຣັສຕັບອັກເສບບີໃນໄລຍະທີ່ມີການຖືພາເນາະ. ເຈົ້າ, ສຳລັບຄຳຖາມໂຕນີ້ເນາະ ເປັນຄຳຖາມທີ່ຖືກຖາມເລື້ອຍໆເນາະ ວ່າຊ່ອງທາງ ຫຼືວ່າເສັ້ນທາງການຕິດຕໍ່ຂອງການຕິດເຊື້ອພະຍາດໄວຣັສຕັບອັກເສບບີນີ້ຕິດຕໍ່ກັນໄດ້ທາງໃດເນາະ. ເສັ້ນທາງການຕິດຕໍ່ນີ້ມີສາມທາງຫຼັກໆດ້ວຍກັນເນາະ. ເສັ້ນທາງທີໜຶ່ງນັ້ນກໍຄືຕິດຕໍ່ຜ່ານທາງເລືອດເນາະ, ເສັ້ນທາງທີສອງຜ່ານທາງເພດສຳພັນ ແລະ ທີສາມ ເສັ້ນທາງການຕິດຕໍ່ຈາກແມ່ສູ່ລູກ. ເຮົາມາລົງລາຍລະອຽດແຕ່ລະເສັ້ນທາງການຕິດຕໍ່ກັນເບິ່ງເນາະ ເພື່ອຈະໄດ້ເຂົ້າໃຈແຈ້ງຂຶ້ນຕື່ມອີກເນາະ. ເສັ້ນທາງຕິດຕໍ່ທາງເລືອດ ໝາຍຄວາມວ່າ ການໃຊ້ຂອງມີຄົມທີ່ມີການເປື້ອນເລືອດຂອງຜູ້ທີ່ມີເຊື້ອໄວຣັສຕັບອັກເສບບີ. ຫຼາຍຄົນອາດຈະຄິດບໍ່ເຖິງເນາະ ເຊັ່ນວ່າການໃຊ້ເຫຼັກຕັດເລັບ ຫຼືວ່າມີດຕັດເລັບ, ການໃຊ້ມີດແຖໜວດ ຫຼືວ່າຂອງມີຄົມອື່ນໆເນາະ ໃຊ້ຮ່ວມກັບຄົນອື່ນທີ່ເຮົາບໍ່ຮູ້ວ່າເຂົາເຈົ້າມີເຊື້ອ ຫຼືບໍ່ມີເຊື້ອ. ອັນນີ້ຖືເປັນຄວາມສ່ຽງອັນໜຶ່ງໃນການຕິດເຊື້ອໄວຣັສຕັບອັກເສບບີເນາະ, ລວມໄປເຖິງການຕິດເຊື້ອພະຍາດອື່ນໆທີ່ຕິດກັນທາງການໃຊ້ຂອງມີຄົມທີ່ບໍ່ສະອາດ. ເສັ້ນທາງທີສອງນັ້ນກໍຄືຕິດຕໍ່ທາງເພດສຳພັນ. ສຳລັບເສັ້ນທາງການຕິດຕໍ່ທາງເພດສຳພັນໃນເຊື້ອໄວຣັສຕັບອັກເສບບີນີ້ນະ ມີຢູ່ປະມານ 30% ເນາະ, ໝາຍຄວາມວ່າໂອກາດທີ່ຈະຕິດເຊື້ອ ຖ້າສົມມຸດວ່າຄູ່ສົມລົດຂອງພວກເຮົາ ຫຼືວ່າສາມີຂອງພວກເຮົາ ຫຼືວ່າຜູ້ເປັນເມຍ ຫຼືຜູ້ເປັນຜົວຜູ້ໃດຜູ້ໜຶ່ງ ມີເຊື້ອໄວຣັສຕັບອັກເສບບີ ສາມາດຕິດເຊື້ອນຳກັນໄດ້ນີ້ຢູ່ປະມານ 30% ແມ່ນການຕິດຕໍ່ທາງເພດສຳພັນເນາະ. ແລະ ເສັ້ນທາງທີສາມ ເປັນເສັ້ນທາງການຕິດຕໍ່ທີ່ມີຄວາມສຳຄັນອີກເຊັ່ນດຽວກັນ, ນັ້ນກໍຄືການຕິດຕໍ່ຈາກແມ່ສູ່ລູກ, ໝາຍຄວາມວ່າແມ່ມີເຊື້ອໄວຣັສອັກເສບຕັບບີເນາະ, ຖ້າວ່າບໍ່ໄດ້ຮັບການປິ່ນປົວ, ການປ້ອງກັນທີ່ເໝາະສົມ, ກໍຈະສາມາດສົ່ງເຊື້ອດັ່ງກ່າວໄປໃຫ້ລູກຂອງເຂົາເຈົ້າໄດ້. ອັນນີ້ຄືຄວາມອັນຕະລາຍທີ່ຢາກຈະບອກໃຫ້ ໂດຍສະເພາະກໍຄືແມ່ຍິງຖືພາທຸກທ່ານທຸກຄົນໄດ້ຮັບຊາບນຳກັນເນາະ. ເຈົ້າ, ສຳລັບອາການຂອງການຕິດເຊື້ອໄວຣັສຕັບອັກເສບບີນີ້ ກໍຈະແບ່ງອອກເປັນສອງໄລຍະດ້ວຍກັນເນາະ. ໄລຍະທຳອິດກໍຄືວ່າໄລຍະທີ່ມີການຕິດເຊື້ອ ຫຼືວ່າເຊື້ອເຂົ້າໄປທຳອິດຢູ່ໃນຮ່າງກາຍເນາະ. ໂດຍລວມຫຼາຍແລ້ວໃນໄລຍະທຳອິດນີ້ ອາການກໍຈະບໍ່ຄ່ອຍຮຸນແຮງອີ່ຫຍັງໃດເນາະ. ສ່ວນຫຼວງຫຼາຍມັນກໍຈະຄ້າຍໆຄືກັນກັບການຕິດເຊື້ອໄວຣັສອື່ນໆທົ່ວໄປ ເຊັ່ນວ່າອາດຈະມີອາການປວດເມື່ອຍຕາມຮ່າງກາຍ, ມີອາການປວດຮາກ, ມີອາການຮາກເນາະ. ບາງກໍລະນີກໍຈະມີໄຂ້ ຫຼືວ່າມີອາການໂຕເຫຼືອງ, ຕາເຫຼືອງເຂົ້າມາສົມທົບເພີ່ມຕື່ມອີກຈັ່ງຊີ້ເນາະ. ເຊິ່ງວ່າໃນກໍລະນີສ່ວນຫຼາຍເນາະ ຖ້າວ່າການຕິດເຊື້ອດັ່ງກ່າວເກີດຂຶ້ນໃນໄລຍະທີ່ແບບວ່າອາຍຸຫຼາຍໆແລ້ວ ໃນຕອນທີ່ໃຫຍ່ແລ້ວວ່າຊັ້ນຊະ, ຮ່າງກາຍກໍຈະສາມາດທຳລາຍເຊື້ອ ຫຼືວ່າກຳຈັດເຊື້ອໂຕນີ້ອອກໄປຈາກຮ່າງກາຍໄດ້ປະມານ 80-90% ພຸ້ນໃດ໋. ໝາຍຄວາມວ່າສາມາດຫາຍເອງ ຫຼືວ່າດີເອງໄດ້. ອັນນັ້ນກໍຄືໄລຍະທຳອິດທີ່ມີການຕິດເຊື້ອ. ແຕ່ວ່າໃນອີກກຸ່ມຄົນໜຶ່ງທີ່ວ່າຕິດເຊື້ອແຕ່ຕອນອາຍຸນ້ອຍໆເນາະ, ໂດຍສະເພາະກໍແມ່ນການຕິດເຊື້ອຈາກແມ່ສູ່ລູກ, ຕິດໃນເດັກແລ້ວ ໂອກາດທີ່ເດັກຈະຫາຍເອງດີໄດ້ນະ ມີໜ້ອຍດຽວໃດ໋ເນາະ, 20-30% ເທົ່ານັ້ນເນາະ ແລະ 70-80% ກໍຄືເດັກຈະຖືເຊື້ອນັ້ນໄປຕະຫຼອດຊີວິດ. ຄວາມສ່ຽງທີ່ຈະກາຍເປັນມະເຮັງຕັບໃນອະນາຄົດນັ້ນກໍສູງຂຶ້ນ. ດັ່ງນັ້ນ ມັນຈຶ່ງມີຄວາມສຳຄັນທີ່ພວກເຮົາຢາກເນັ້ນໜັກທີ່ສຸດ ນັ້ນກໍຄືການກວດເລືອດຫາເຊື້ອໄວຣັສຕັບບີໃນແມ່ຍິງຖືພາ ເພື່ອຈະໄດ້ຮັບການປ້ອງກັນທີ່ເໝາະສົມ ແລະ ກະທັນການເນາະ. ໄລຍະທີສອງກໍຄືໄລຍະຊຶມເຊື້ອ ຫຼືວ່າການຕິດເຊື້ອແບບຊຳເຮື້ອ. ໃນການຕິດເຊື້ອແບບຊຳເຮື້ອນີ້ ເຮົາກໍຈະແບ່ງຜູ້ຕິດເຊື້ອອອກເປັນສອງແບບ ຄືແບບທີໜຶ່ງກໍຄືເປັນຜູ້ຕິດເຊື້ອ ທີ່ເປັນພາຫະໃນການສົ່ງເຊື້ອໃຫ້ຜູ້ອື່ນ ແຕ່ວ່າບໍ່ມີອາການສະແດງອີ່ຫຍັງອອກ. ແຕ່ວ່າໃນກຸ່ມຄົນຜູ້ນີ້ນີ້ກໍສາມາດແຜ່ເຊື້ອໃຫ້ຜູ້ອື່ນໄດ້ເນາະ ຖ້າວ່າມີການສົ່ງເຊື້ອຕາມສາມເສັ້ນທາງດັ່ງທີ່ໝໍໄດ້ເວົ້າໄປຫວ່າງກີ້ນີ້ຫັ້ນເນາະ. ອັນນັ້ນກໍຄືແບບທີໜຶ່ງເນາະ. ແບບທີສອງກໍຄືວ່າແບບທີ່ຕິດເຊື້ອແບບຊຳເຮື້ອ ແລ້ວກໍມີອາການເນາະ ໝາຍຄວາມວ່າຄົນເຈັບນະ ຈະມີອາການສະແດງອອກ ໃນບາງກໍລະນີກໍຈະເລີ່ມມີອາການໂຕເຫຼືອງ, ຕາເຫຼືອງ, ຂາບວມ, ມີນ້ຳຢູ່ໃນທ້ອງ ອີ່ຫຍັງປະມານນີ້ເນາະ ແລະ ເວລາກວດເບິ່ງຄ່າຕັບ ຫຼືວ່າການເຮັດວຽກຂອງຕັບ ກໍຈະເຫັນວ່າມີຄ່າຂອງຕັບຂຶ້ນຜິດປົກກະຕິ ຫຼືໃນພາສາຊາວບ້ານທີ່ເຮົາເອີ້ນວ່າຕັບອ່ອນເພຍ, ຕັບອ່ອນເພຍ ປະມານນັ້ນ. ອາການດັ່ງກ່າວນັ້ນໝາຍຄວາມວ່າເຊື້ອໄວຣັສນັ້ນໄດ້ມີການທຳຮ້າຍຕັບ ແລ້ວກໍເຮັດໃຫ້ຄົນເຈັບນັ້ນມີອາການສະແດງອອກມາວ່າ ຕອນນີ້ເຊື້ອໄວຣັສກຳລັງທຳຮ້າຍຕັບຢູ່ເດີ້ ຈັ່ງຊີ້ເນາະ. ແລ້ວເລິກໄປກວ່ານັ້ນ ຖ້າວ່າໄດ້ມີການກວດ ເຮັດອຸນຕຣາຊາວ ຫຼືວ່າການກວດເບິ່ງເນື້ອຕັບໂດຍວິທີການທາງການແພດນະ ອາດຈະເຫັນວ່າເນື້ອຕັບນະມີອາການປ່ຽນຮູບຮ່າງ, ມີອາການຕັບແຂງ ຫຼືວ່າມີກ້ອນໃນຕັບ ອີ່ຫຍັງປະມານນີ້. ອັນນັ້ນກໍຄືໃນກຸ່ມຄົນທີ່ຕິດເຊື້ອໄວຣັສທີ່ມີການຕິດເຊື້ອແບບຊຳເຮື້ອ ແລະ ມີການສະແດງອາການອອກມາ.